ະ. ເມນູໄກ່ທອດນະ. ມາພ້ອມທີມງານ ບ່າວແປງບັນນາ. ອາຍຸເຂົາກໍບໍ່ນ້ອຍທ້າຍແລ້ວ ເຂົາບໍ່ຢາກໃຫ້ປະຈານເຂົາ ສາດໄປໝົດເລີຍ. ຕຽມອຸປະກອນເຄື່ອງຫາປາພຽບມື້ນີ້ເນາະ ມາຫາກຜິດເປົ້າໝາຍ ເພາະວ່າເພິ່ນເຮັດນາໃສ່ລະຫຼົງມຸມ. ຫຼົງແລ້ວ ຫຼົງມຸມ ມີມອງແດ່ ມີ ມື້ນີ້ມາຫາກິນພີ່ນ້ອງເອີຍ ມາພັກຜ່ອນຢ່ອນອາລົມ ກິນເຂົ້າປ່າໃສ່ນັ້ນ ໄປສາດໜອງນັ້ນນະ. ສ່ຳນັ້ນຍັງຢາກລອດເນາະ ຍັງຢາກລອດຫວາ. ສາມໂຕ ສາມສີ່ໂຕ ສົດ ພໍໄດ້ກິນນະ. ໜ້າຈະໃຫ້ຂວ້າງໄປທາງນີ້ ນີ້ມັນບ່ອນຕາມເຊິ່ງມັນຢູ່ໃນຮອຍ ບໍ່ຕ້ອງເອົາລົງເລິກ. ສຽງລີງຮ້ອງເນາະ ມັນກິນນ້ຳ ມັນລົງມາກິນນີ້ນະ ລີງມັນໄດ້ກິນນ້ຳ ຖ້າເຮົາຢູ່ມັນກໍບໍ່ລົງ. ຂຶ້ນດັງໄຟຖ້າເດີ. ບ່ອນຫຼາຍເນາະທາງນີ້. ໄດ້ບໍ່ພໍ່ບ້ານ? ໄດ້ຢູ່ບໍ່? ແຮ່ຕິດ. ແຮ່ຕີນກໍມີບໍ່? ມີໝົດ. ຍເຮັດຫຍັງຊິໄດ້. ໄປຊາດນຳໜອງນັ້ນນະ ຊາດນຳໜອງນັ້ນນະ. ມອງໃຫຍ່ບົວນັ້ນ ລູກລາວບໍ່ຢູ່ແລ້ວເດ້ຈ້ະ. ຄັນລູກລາວຢູ່ເຂົາກໍຊິມ້ອຍທ້າຍແລ້ວ ເຂົາບໍ່ຢາກໃຫ້ປະຈານເຂົາ. ສ້າໄປໝົດເລີຍ. ເອີ ເບິ່ງນຳຄລິບມັນກໍຍັງຢູ່. ເອົາຄືນເຂົາເອົາແມ່ອອກຈາກເຮືອນ. ພໍແລ້ວ ຈະແຂ່ງຫຼາຍ ກິນບໍ່ໝົດ. ຂີ່ບໍ່ເປັນມອງ. ຖ່າຍຄລິບບໍ່ເປັນ. ປະມານພໍດີເນາະ. ແກງສົດນ້ຳເອົາ. ໂອ້ ລົມ ຄືວ່າຈະໃກ້ໜາວແລ້ວເນາະ ບໍ່ໜາວປານໃດ. ໄຄແນ່ແຫຼະ. ບົວກໍລ້າງມາແຕ່ເຮືອນແລ້ວ ລ້າງມາແຕ່ເຮືອນແລ້ວ. ບໍ່ຢາກໜາວປານໃດ ອາກາດປົກກະຕິພໍຢູ່. ຄຽງບໍ່ມີເລີຍ ຕັ້ງເຖົ້າເອົາທ່ານຜູ້ຊົມ. ຄຽງບໍ່ມີ ຊິສຸກຢູ່ດອກ. ອັນນີ້ມັນເພື່ອນຊິໂພດ. ສຸກຢູ່ ໃຈຮ້ອນຫຼາຍ. ສຸກແລ້ວ. ໃຊ້ບ່ວງ ເອົາໄມ້ສອດໄປໂລດ. ສອດຜົງລົງມາ. ຄວາມເຜັດເນາະ. ໄປບໍ່ສຸກແລ້ວ. ຢ້ານວ່າມັນບໍ່ສຸກເລີຍ ເປື່ອຍປາ. ໂອ້ ໝໍ້ພົດແລ້ວມັນກໍແລ້ວເລີຍ. ໂອ້ ໄມ້ອ່ອນແທ້. ບໍ່ຮັກດອກ ໄມ້ອ່ອນແທ້. ຮ້ອນ ຮ້ອນ. ຊີມເບິ່ງ ຊີມເບິ່ງ ຊີມເບິ່ງ. ໂອ້ ຊີມເບິ່ງ. ໂອ້ ມັນຂະໜາດ. ໂອ້ ປານີ້ມັນມັນເດ້ ປາກໂຕ. ໂອ້ ໂອ້ ຄັກໆໆໆ. ເບິ່ງໂນດ ຈາງເຄັມ. ໂອ້ ຜູ້ດີ ຜູ້ດີ. ວ່າເຮົາຍັງບໍ່ໄດ້ຊີມເດີ ເຮົາໄດ້. ຄັກໆໆໆ. ຫາກ້ອນນັ້ນລະ ເລີຍ. ວ່າມາສຸດກ້ອນນັ້ນ ປ້າແປງເປັນຜູ້ເຮັດໃຫ້ກິນເນາະ. ໂອ້ ມີແຕ່ໄຂ່ມັນ. ໄຂ່ແລ້ວບໍ່? ໄຂ່ແລ້ວປາ. ໄຂ່ເນາະ. ໜ່ວຍໃຫຍ່. ເອົາ ອັນນີ້ຂອງກິນມາແຕ່ບ້ານນະ. ເອົາມາ ມາ ມາ ມາແຕ່ບ້ານແຕ່ເຮືອນ. ທ່ານຜູ້ຊົມ ທ່ານຜູ້ຟັງ. ເດີ ເອົາໝາກແຕງກໍເອົາມາແຕ່ເຮືອນ. ໂອເຄ ປາໂຄ່ກໍມີ. ປາທະເລາະເພິ່ນເຮັດ. ໃຫ້ຜູ້ໜຶ່ງໄປເສຍໃຈຜູ້ໜຶ່ງ ໃຫ້ຜູ້ໜຶ່ງເສຍໃຈຜູ້ໜຶ່ງ. ແກງໃສ່ໝໍ້ ພາດຽວກິນນີ້ແຫຼະ. ແລ້ວ ໂອ້ ແລ້ວ. ກໍແມ່ນແລ້ວ ເອົາອາຫານມານຳ. ມາພ້ອມທີມງານ ບ່າວແປງບັນນາ ທ່ານສາຍສະໝອນ. ເຄັມກວ່ານີ້ກໍກິນບໍ່ໄດ້ແລ້ວ. ໃຫ້ມັນຄ່ອຍ ກິນໝູ ຂໍໂທດນະ. ຫົວປາກົດກິນແລ້ວຫາງມັນບໍ່ຊອບ. ເອົາແນວກິນມາ ເອົາແນວກິນມາ ມັນບໍ່ຢາກໝານ. ຊິສະແໜງ ເອີ ແຕ່ເກົ່າກໍບໍ່ໄດ້ເອົາມາໃດ. ເອົ້າ ມາໜອງໃໝ່ເນາະ ມາໜອງໃໝ່ ອັນນີ້ໜອງເລັມ ມາເລັມປານ້ອຍ ພໍໄດ້ກິນງ່າຍ. ຄລິບນັ້ນຖ້າວ່າຍາວແລ້ວກໍຕໍ່ໃສ່ຄລິບທີສອງເນາະ. ໜອງນີ້ລະແຫ້ງ ແຫ້ງກໍຄືບໍ່ແຫ້ງ ເດືອນ 5 ບໍ່ແຫ້ງເດ້. ມາເລັມປາ ຊິພໍໄດ້ຢູ່ຕິເບາະ ຂໍນຳເພິ່ນ ກິນແລງກິນງ່າຍ. ຫອຍກໍເອົາເດີ. ບໍ່ໄດ້ຢູ່ຕິບໍ? ວັນທິດວັນເສົາກໍຍັງມີຄົນມາຢູ່ໜອງນີ້ ບາງເທື່ອຊິໄຄກວ່າໜອງນັ້ນເນາະ. ມັນຫຼາຍໜອງຢູ່ແຂວງຄຳມ່ວນນີ້ ມັນຍັງໜອງເຫ້ຍ ໜອງໃຕ້ ໜອງກາງ ໜອງນາແຊງ ໜອງປາດຸກ ແລ້ວກໍໜອງກວ້າງ ໜອງແກ້ວຕາຍກໍມີ. ເພິ່ນໃສ່ຊື່ເລື່ອງແຕ່ພໍ່ແຕ່ແມ່ເພິ່ນ. ຜູ້ມັກຈອມກໍ ຜູ້ມັກຈອມເພິ່ນບໍ່ເອົາມາໃຫ້ ຈອມບອນຮະ ໝໍນີ້ລະ ແປງນີ້ລະ ບໍ່ຜູ້ມັກຟ້ອງບອນ ຜູ້ຮູ້ຈັກປາບອນວ່າມາເອົາປາຄໍ່. ແຮ່ມັນຢູ່ສວນພຸ້ນ. ເຮົາມັນກໍຮູ້ນະ ອັນນີ້ ປາກ້າເລີ່ມແລ້ວເດ້.